ພີ່ນ້ອງເບິດສູ່ຜູ້ສູ່ຄົນ ມາພົບພໍ້ກັບນ້ອງພອນອີກແລ້ວພີ່ນ້ອງ ກັບແມ່ລ້ຽງດ່ຽວເນາະພີ່ນ້ອງ. ຕອນແລງໆ ພີ່ນ້ອງເອີຍ ບັນຍາກາດແລງໆ ມື້ນີ້ເຮົາກໍຊິເຂົ້າມາເຮືອນນ້າສາວ ມາຫາແມ່ໃຫຍ່ ມາຫຼິ້ນນຳແມ່ໃຫຍ່ເນາະພີ່ນ້ອງ. ແມ່ເຖົ້າຂ້ອຍ ແມ່ຂອງແມ່ຂ້ອຍເດີ. ເພິ່ນນະອາຍຸ 100 ປາຍປີແລ້ວພີ່ນ້ອງເອີຍ 110 ປີແລ້ວ. ນອນປະຕາຍແທ້. ຈ໊ະເອ ເຮັດຫຍັງແມ່? ເຮັດຫຍັງ? ເຮັດຫຍັງນະແມ່ໃຫຍ່ນະ? ເຮົາບໍ່ໄດ້ອັນນະ ບໍ່ໄດ້ ນີ້ແຫຼະພີ່ນ້ອງເອີຍ ແມ່ໃຫຍ່ກະ ແມ່ຂອງອີ່ແມ່ ເພິ່ນ 100 ປາຍປີແລ້ວພີ່ນ້ອງເອີຍ. ກິນເຂົ້າແລ້ວບໍ? ກິນເຂົ້າແລ້ວ? ຍັງ? ເອີ ອ່ະ ໄປຊື້ຕະຫຼາດນ້ອຍ ເຮົາກໍບໍ່ມີເງິນຊ່ວງນີ້. ເອີ ໃຫ້ 100 ໜຶ່ງ. ພີ່ນ້ອງຢູ່ອັນ ເພິ່ນວ່າໃຫ້ລູກຫຼານພີ່ນ້ອງຢູ່ທີ່ຊ່ອຍເຫຼືອທີ່ໄດ້ໃຫ້ມາ ເພິ່ນກະໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງ ເພິ່ນວ່າ. ເອີ ແມ່ໃຫຍ່ເຮົາ ເຮົາກໍຢາກໃຫ້ເພິ່ນຫຼາຍກວ່ານີ້ແຫຼະພີ່ນ້ອງເອີຍ ເຮົາບໍ່ມີ. ອັນນີ້ກໍໃຫ້ເພິ່ນພໍໄດ້ຊື້ໝາກຊື້ພູ ເພິ່ນຄ້ຽວໝາກພີ່ນ້ອງເອີຍ. ແມ່ຂອງອີ່ແມ່ເຮົາກໍບໍ່ໄດ້ສູ້ມາ ບໍ່ໄດ້ຄ່ອຍມາອັນນັ້ນ ຖ່າຍເອົາເພິ່ນ. ອັນກະ ເຮົາກໍວ່າງວຽກມື້ນີ້ແຫຼະ ເຂົ້າແວ່ເຂົ້າມາພີ່ນ້ອງ. ເພິ່ນຢູ່ນຳນ້າສາວ ຢູ່ນຳນ້ອງຂອງແມ່. ເພິ່ນວ່າອວຍພອນໃຫ້ອັນຫຼານຢູ່ດີມີແຮງ ໃຫ້ຮັ່ງໃຫ້ມີ ເພິ່ນວ່າ ກໍເລີຍ ເພິ່ນກໍອວຍພອນໃຫ້ພີ່ນ້ອງທາງເພິ່ນນຳ ໃຫ້ຢູ່ດີມີແຮງ. ເຮົາກະໄດ້ເງິນຈາກເພິ່ນພຸ້ນແຫຼະແມ່ເອີຍ ເພິ່ນຊ່ອຍເຫຼືອມາ ເພິ່ນໃຫ້ຫວ່າງໜຶ່ງນີ້ 1,500 ກະຊື້ນັ້ນຊື້ນີ້ກະເບິດ ເຫຼືອເງິນ 500. ກິນເຂົ້າແລງກັບຫຍັງ? ບໍ່ມີ ຈັກຊິມີຫຍັງ ອອກໄປກໍບໍ່ມີແນວກິນ. ບໍ່ມົ້ມປາຄັງ ປາຄັງໄວ້ຫຼາຍເດືອນແລ້ວແຫຼະ. ເຂົ້າມາວຽກ ໄປເຮືອນດີກໍມາແວ່ແມ່ໃຫຍ່ພີ່ນ້ອງເອີຍ. ໄປໃສກໍໄປກາຍມາກາຍ ບໍ່ໄດ້ແວ່ເພິ່ນຈັກເທື່ອ. ໄປຟ້າວມາຟ້າວ ໄປທາງໃດກໍ ວ່າຊິມາແຕ່ເວັນໆ ພັດແບັດເບິດພີ່ນ້ອງເອີຍ. ໂທລະສັບກະຊາດແບັດ ມັນເກັບແບັດບໍ່ໄດ້ ຄາວດຽວກໍເບິດ ຄາວດຽວກໍເບິດ ໂທລະສັບກໍໄດ້. ນ້າສາວໄປໃສ ເກາະແຫຼມ ຕົວເຫັນລາວມື້ກີ້. ນີ້ແຫຼະພີ່ນ້ອງເອີຍ ເບິດ ອັນນັ້ນກໍເຫຼືອຜູ້ດຽວນີ້ແຫຼະພີ່ນ້ອງເອີຍ. ກົກເຄົ້າເຫງົ້າກໍ ກໍເຫຼືອຜູ້ດຽວນີ້ແຫຼະ. ເປັນແມ່ຂອງອີ່ແມ່ ແມ່ຄິງໆ ຍາຍ ຍາຍຂອງນ້ອງເອງ 110 ປີແລ້ວ. ເພິ່ນຍັງຈຳໄດ້ຢູ່ເດ້ພີ່ນ້ອງເອີຍ ຈຳລູກຈຳຫຼານຍັງໄດ້ເບິດຢູ່ເດ້ ຈື່ເບິດສູ່ຜູ້ສູ່ຄົນ. ເອົາ ສະບາຍດີ ສະບາຍດີພີ່ນ້ອງ. ນີ້ແຫຼະນ້າສາວພີ່ນ້ອງເອີຍ ນ້ອງຂອງອີ່ແມ່. ກະພີ່ນ້ອງກະຊິເຄີຍເຫັນຢູ່ດອກເນາະ ເພິ່ນຢູ່ອັນຊ່ອງແມ່ນ້ອງຄອມນະພີ່ນ້ອງເອີຍ. ມື້ນີ້ກະໄດ້ຝາກຊ່ອງນຳແມ່ນ້ອງຄອມ ແລ້ວກະຝາກໃຫ້ພີ່ນ້ອງຕິດຕາມແດ່ເດີ ຝາກທີ່ຊ່ອງແມ່ນ້ອງຄອມ. ເຫັນເພິ່ນໄປງານສົບ ເຮົາກະບໍ່ມີ ໃຫ້ແມ່ໃຫຍ່ 100 ດຽວ ເຫຼືອເງິນ 400 ເຕີມບັດເຕີມຫງອກເຕີມເງິນ ມື້ລະບາດລະບາດນີ້ໄດ້ ສົ່ງຄລິບນະເປືອງໆ ສາຍໜຶ່ງນັ້ນນະ ໄດ້ຕັ້ງແຕ່ 10 ປາຍມື້ ຊື້ມາໄວ້ ມື້ລະ ຄັນເຮົາເອົາຄລິບລົງນີ້ ສອງສາມຄລິບນີ້ບໍ່ໄດ້ພໍມື້ ຄັນເອົາລົງພາບດຽວນະ ສອງສາມຄລິບນະ ບໍ່ໄດ້ພໍມື້ໃດ. ຊິຕົ້ມອັນນັ້ນອັນນີ້ ຕົ້ມຂຽດຕົ້ມກົບ ອັນໃຫ້ພວກໄອ້ເຫຼືອມເລົາຄັນເບັດໃຫ້ ມັນເລົາໃຫ້ເຮົາໄດ້ອັນນັ້ນນະ. ອັນຢາກໄປໃສ່ເບັດນຳເຂົາກະບໍ່ມີເບັດ ເຫັນເຂົາໄປໃສ່ແຊວໆ ເຂົາກໍໄດ້ ເອົາໝາກພ້າວເຂົາໃຫ້ແກ່ໄປໄວ້ໃຫ້ແມ່ເຖົ້າແດ່ລູກ. ເຂົາໄປໃສ່ແຊວໆ ກໍໄດ້ ພໍໄດ້ກິນໄດ໋. ເຂົາເຈົ້າເອົາໃຫ້ນະ ສັ່ງນຳເຂົາເຈົ້າ ເຂົາເຈົ້າບອກເງິນເຂົາເຈົ້າ. ນີ້ກໍເຮືອນນ້າສາວພີ່ນ້ອງເອີຍ ເພິ່ນກໍມີຕູ້ເຢັນ ມີໄຟຟ້າຢູ່. ຂາດເຂີນ ເຮືອນເພິ່ນກໍຍັງບໍ່ໄດ້ປູກະໂຫຼເດ້ພີ່ນ້ອງ ຍັງປູສາດເອົາຢູ່. ຍັງໄຄກວ່າເຮົາຢູ່ ຍັງຫາໝ່ອງຊິປູກະໂຫຼຍັງບໍ່ມີ. ຕາຕາ ເຮັດແນວໃດລູກ? ເຮັດແນວໃດ? ໄປນັ່ງຈົບເຈືອໄວໆ ນັ່ງຈົບດີໄວ້ລູກໄປ. ເຮັດແນວໃດ? ເຮັດແນວໃດ? ສະບາຍດີປ້າລຸງນະແມ່ ຕານ້ອຍ ນອນນຳເຖົ້າເນາະ ຕານ້ອຍ ເນາະ ນອນນຳເຖົ້າ. ສະບາຍດີພີ່ນ້ອງ ຄືຍ່າ ບໍ່ກ້າອາຍ ໄວໆ ສະບາຍດີປ້າລຸງ ໄວໆ ເຮັດດີໆ ຈົບໆ ງາມໆ. ສະບາຍດີປ້າລຸງ ເອົາຈົບໆ ແມ່ກໍຊິວ່າ ນີ້ເດ້ຊະ ຈົບຫຼາຍ. ໄປຊົມສວນພີ່ນ້ອງ ສວນໝາກຂຽບ ສວນອັນນີ້ໝາກກ້ວຍ ອັນນັ້ນພີ່ນ້ອງ ກ້ວຍຫຍັງເກາະ ກ້ວຍສຸກຂຽວບໍ? ກ້ວຍສຸກຂຽວ ມັນຊິສັ່ນນີ້ແຫຼະເດີພີ່ນ້ອງ ເພາະວ່າມືຈັບເອົາ ບໍ່ໄດ້ໃຊ້ແນວກັນສັ່ນ ບໍ່ມີເງິນຊື້ພີ່ນ້ອງເອີຍ ແນວກັນສັ່ນກໍໄດ້ ເອົາແຂນນີ້ແຫຼະກັນເອົາ. ນີ້ກະຜັກຫຍັງເກາະ ຜັກອັນພູຂາວຕອງ ບ້ານເຮົາກະເອີ້ນອັນຜັກຂາວທອງເນາະ. ອັນນີ້ຂີງ ອູ້ຍ ບໍ່ພໍ້ຂີງແລ້ວພີ່ນ້ອງເອີຍ ຊິໄດ້ຂີງນີ້ແຫຼະ ເມືອໄວ້ໃສ່ອັນຊຸບໜໍ່ໄມ້. ກົ້ນເຮົາເດີ ຊາເຮົາຊິເອົາມາປູກ ອັນເດ້ ເອົາອອກປູກແລ້ວມັນອັນນະ ມັນເນົ່າ ມັນແກ່ພຸ້ນແຫຼະຊະ ມັນຍັງອ່ອນ. ໝາກຫຸ່ງພີ່ນ້ອງ ເບິ່ງແດ່ ສວນໝາກຫຸ່ງ. ໂອ້ ຄືສັ່ງໄກແທ້. ປ້າ ພີ່ນ້ອງເອີຍ ໝາກຫຸ່ງອັນນີ້ໄດ້ແຊບນີ້ ນີ້ໆ ຕຳແຊບເດ້ພີ່ນ້ອງ ໝາກຫຸ່ງອັນນີ້ເປັນນ້ຳ. ໝາກຫຸ່ງອັນເຂົາເຈົ້າເອີ້ນໝາກຫຸ່ງຫຍັງກໍຊາວນີ້? ໝາກຫຸ່ງໄທຫັ້ນນະ ໝາກຫຸ່ງແບບວ່າ ເອົາມາແຕ່ໄທພຸ້ນນະ. ໄປຮັບຈ້າງຕັດອ້ອຍ. ແຊບເດ້ໝາກຫຸ່ງອັນນີ້ ເນື້ອມັນຫຼາຍ ອັນເນື້ອມັນແໜ້ນໆເນາະ ມັນແບບວ່າມັນບໍ່ໂປ່ງຫຼາຍຫັ້ນນະ. ອັນນັ້ນກໍບົວຂາວປ່ານະ ເອົາມາແຕ່ໄທ. ໃສໆ ເດ້ພີ່ນ້ອງ ມາແຕ່ ຂ່າປ່າ ມັນຢູ່ນຳດົງນຳປ່າ. ໂອ້ ພີ່ນ້ອງເອີຍ ມີແຕ່ຕົ້ນໝາກຂຽບ ພີ່ນ້ອງເອີຍ ປາດໂທ້. ໃສ ຂີງປ່າ ຂີງປ່າ ມາແຕ່ປ່າ ເອີ້ນຂີງປ່າ. ບໍ່ເຄີຍເຫັນຈັກເທື່ອເລີຍນີ້ນະ ຂີງປ່າ. ກໍເໝືອນຂີງບ້ານເຮົາແຫຼະ ຄ້າຍໆກັນ ຂ່າປ່າກໍມີ. ເອົາຫົວມັນບໍ່ເຮັດນະ ມັນຄືບໍ່ຫອມສະບາຍມັນ. ຫົວມັນພຸ້ນ ຫົວມັນຊິຫອມ ມາບົດແລ້ວນ້ຳມັນຊິເຫຼືອງ. ຖ້າອັນຕະກີ້ເຄືອໝາກບວບຢູ່ໃນນີ້ມັນຕາຍເບິດແລ້ວພີ່ນ້ອງເອີຍ ນີ້ເຫຼືອແຕ່ເຄືອຫັກ ເຄືອ ຕາຍບໍ່ ຄົນນີ້ແຫຼະຕັດຖິ້ມ ບໍ່. ເບິ່ງແດ່ພີ່ນ້ອງເອີຍ ໝາກຂຽບຫັ້ນນະ ຊ້ຳຊິກິນແລ້ວປີນີ້ເນາະ ຊ້ຳຊິກິນແລ້ວ ມາທາງພີ້ນະ ພີ້ ອັນນີ້ກໍຕົ້ນໝາກຫູດພີ່ນ້ອງເອີຍ ຕົ້ນໝາກຫູດ. ເຮົານະ ຄັນເຮົາມີນ້ຳ ມີອັນນັ້ນຈົບເຈືອ ເຮົາກໍຊິປູກດູ ເຮົາກໍໄດ້. ໂອ້ ຢານາງກໍຈົນໄດ້ປູກເອົາພີ່ນ້ອງເອີຍ. ປ້າ ກົກໝາກລິມໄມ້ເນາະ ຂຶ້ນກົກໝາກລິມໄມ້ ຂຶ້ນກົກໝາກລິມໄມ້. ນີ້ຢານາງ ມັນຫູດໂລດ. ມັນບໍ່ເກັບເອົາ ຫູດກະແຕກຄືກັນ. ຜັກຫອມເປ ຖ້າບັກຄັກແທ້ນະ ໃບເປິງເຊິງນີ້. ຜູ້ ທາງຜູ້ກໍມີແຕ່ສວນກ້ວຍພີ່ນ້ອງເອີຍ ປ່າກ້ວຍ. ແມ່ນຫຍັງອັນນີ້ນະ? ຢານ້ຳໃສ ຄືບໍ່ມີນ້ຳ ຄືບໍ່ໄດ້ມີນ້ຳ? ນີ້ຢານ້ຳໃສ ນ້ຳຄືບໍ່ມີ? ນີ້ເດ້ ນີ້ນ້ຳພີ່ໝອບນີ້ ນີ້ເດ້ ຈົນມັນຫຍຸບ ນ້ຳພີ່ໝອບ. ມັນຍຸງຫຼາຍແຫຼະ ຄັນແນວນີ້ກາງຄືນມາເນາະ. ໂອ້ຍ ເຮົາເຫັນປີ ເຮົາເລີຍຢາກກິນເຂົ້າປຸ້ນເດ້ບາດນີ້. ບັດອັນ ມີເງິນຊື້ເຂົ້າປຸ້ນມາເຮັດນ້ຳກິນ. ໂອ້ຍ ມັນກະສຸດແຫຼະ. ຮະ? ມັນກະສຸດແຫຼະ ເທື່ອມີເງິນ. ຊິເອົາໄປກິນກັບຫຍັງ? ມັນບໍ່ມີແນວກິນ ຄັນໄດ້ໄກ່ຍັງວ່າແກງໃສ່ໄກ່. ຈັກປີກໍໝາກຂຽບເຈົ້າປູກນີ້ໄດ້ບໍ່? ສາມ 2 ປີໜຶ່ງ. ປ້າ ຂອງແນວພໍພຸ້ນເນາະ ພໍພຸ້ນ ພໍນ້ຳ ຍາມແລ້ງກໍຫົດນ້ຳໃຫ້. ອັນນີ້ຂ່າບ້ານພີ່ນ້ອງ ອັນນີ້ກໍເລົ້າເຂົ້າ ເລົ້າເຂົ້າ ເລົ້າເຂົ້າ ບໍ່ມີ ຂ່າບ້ານ ອັນນັ້ນກໍເອີ້ນ